ພໍ່ເຖົ້າເພິ່ນກຳລັງຂົນກະໂຫຼມາໃສ່ນີ້ເນາະ. ຕ້ອງໄດ້ເອົາມາປູໃຫ້ມັນແລ້ວ ຖ້າມັນແລ້ວປຸບນີ້ກະ ຫ້ອງນີ້ກະຖືວ່າເສັດສິ້ນເນາະ. ແລ້ວເຮົາກະທາສີໃສ່ ນີ້ ປູນນີ້ເພິ່ນສັ່ງມາເພີ່ມອີກເນາະ ເຕັມຫຼັງລົດ. ໂອ້ ຊ່າງນີ້ເປັນຄົນລາວເດ້ພີ່ນ້ອງ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກຈະພາທ່ານຜູ້ຊົມມາອັບເດດບ້ານຂອງສາມສາວ ແລ້ວກໍຈະບອກລາຍລະອຽດໃນຂັ້ນຕອນຕໍ່ໄປໃນການສ້າງບ້ານຂອງສາມສາວເພິ່ນເນາະ. ນີ້ ຖ້າເຮົາໄປ ມື້ວານນີ້ໄປຊື້ກະໂຫຼມາເນາະ ກໍຄືກະເບື້ອງປູພື້ນພີ່ນ້ອງ. ແລ້ວກໍໄປຊື້ນ້ຳ ຊື້ແນວຢູ່ແນວກິນນີ້ເນາະ. ກະໂຫຼເຮົານີ້ຊິຂາດໄປຢູ່ ຊື້ມາແມ່ນ 13 ແກັດພີ່ນ້ອງເອີຍ 13 ແກັດ. ໂຕທີ່ມັນບໍ່ພໍຂາດເຫຼືອໄປນີ້ ເຮົາໄປຊື້ຢູ່ບ້ານດົງ ເນື່ອງຈາກວ່າຢູ່ຕາໂອ້ຍມີຄືກັນກະເບື້ອງ ແຕ່ວ່າລາຍມັນຈະບໍ່ຄືກັນ ບ່າວຕຸກເລີຍບໍ່ເອົາ ເພາະວ່າເວລາເຮົາມາປູປຸບນີ້ ມັນຈະໄປຄົນລະຢ່າງເລີຍ ເຮົາເບິ່ງມັນຈະບໍ່ງາມ. ບ່າວຕຸກເລີຍຕ້ອງໄດ້ຍ້ອນລົດກັບໄປທີ່ເມືອງນອງ ແລ້ວກະແຕ່ໄປນອນເມືອງນອງ ແລ້ວກະອອກໄປເອົາຢູ່ບ້ານດົງ ກໍຄືຂຶ້ນກັບເຊໂປນພີ່ນ້ອງເນາະ. ເຊິ່ງໄລຍະໃນການເດີນທາງ ກໍຄືໄລຍະທາງໃນການເດີນທາງໄປກັບປະມານ 140 150 ກວ່າກິໂລແມັດທ່ານຜູ້ຊົມ ເພື່ອຈະມາປູພື້ນນີ້ໃຫ້ມັນສຳເລັດເສັດສິ້ນວ່າຊັ້ນຊະ ນີ້ເນາະ. ອັນນີ້ຂີ້ຊາຍຄືກັນພີ່ນ້ອງ ຂີ້ຊາຍນີ້ກໍຄື ອັນນີ້ແມ່ນກອງຂີ້ຊາຍທີ່ແຕ່ເຮົາສັ່ງມາ ແຕ່ວ່າຊາຍນີ້ຈະເປັນຊາຍເມັດໃຫຍ່ ແລ້ວມັນຈະຂີ້ລ້າຍ ມັນຈະບໍ່ຄ່ອຍງາມປານໃດ. ໂຕນີ້ແມ່ນຊາຍທີ່ເຮົາຮ່ອນລຽບຮ້ອຍ ແຕ່ໂຕນີ້ຊາຍຍັງບໍ່ທັນຮ່ອນເນາະ. ຊາຍຮ່ອນໝາຍຄວາມວ່າຂັດເອົາແຕ່ຂີ້ມັນ ແລ້ວເອົາມາໄວ້ຢູ່ນີ້ເນາະ. ອັນນີ້ຄືຊ່າງອຸ້ມໃຫ້ເພິ່ນກອງ ແຕ່ໂຕນີ້ຈະເປັນຊາຍເມັດນ້ອຍພີ່ນ້ອງ. ຊາຍເມັດນ້ອຍນີ້ກໍຄືຈ້າງເຂົາເຈົ້າໄດ້ນີ້ເນາະ ເປົາ ຈ້າງຄົນຂົນມີອີກ 10 ພັນ ເປັນເປົາໜຶ່ງ ຫຼືວ່າກະສອບໜຶ່ງແມ່ນ 30 ພັນກີບເນາະ. ເຮົາເອົານີ້ ຊ່າງອຸ້ມສັ່ງ 30 ເປົາບໍ ຫຼືວ່າ 20 ເປົານີ້ພີ່ນ້ອງ ລົງໄປເອົາຢູ່ເຊລະນອງນີ້. ອັນນີ້ກໍຄືມັນບໍ່ພໍ ເຮົາຕ້ອງຈຳເປັນ ແຕ່ຖ້າສັ່ງຫຼາຍພັດ ສັ່ງຫຼາຍປະມານ 30 ແມັດກ້ອນ ເຂົາເຈົ້າຈຶ່ງມາສົ່ງ ແຕ່ຖ້າສັ່ງໜ້ອຍເຂົາເຈົ້າບໍ່ມາສົ່ງພີ່ນ້ອງເອີຍ ເພາະວ່າມັນຢູ່ໄກ ແລະເຮົາເລີຍຕ້ອງໄປເອົາຊາຍສົດໆຈາກເຊລະນອງນີ້ແຫຼະ ໃກ້ໆນີ້ ຈ້າງເຂົາເຈົ້າ ຈ້າງໄທບ້ານນີ້ແຫຼະພີ່ນ້ອງເນາະ ເພື່ອຈະມາເຮັດ. ນີ້ພໍ່ເຖົ້າເພິ່ນກຳລັງຂົນກະໂຫຼມາໃສ່ນີ້ເນາະ ມາຕິດຕັ້ງນີ້ແຫຼະ. ຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ ນີ້ຍັງບໍ່ທັນແລ້ວ. ໄວ້ນີ້ກໍໄດ້ພໍ່ເຖົ້າ ເອີ ໄວ້ນີ້ ມັນຍັງບໍ່ທັນແລ້ວເທື່ອເນາະ ກໍຕ້ອງໄດ້ເອົາມາປູໃຫ້ມັນແລ້ວ. ຖ້າມັນແລ້ວປຸບນີ້ກໍ ມັນກໍຊິເຂົ້າຮູບເຂົ້າຮ່າງຢູ່ພີ່ນ້ອງເອີຍ. ນີ້ ອັນນີ້ກໍໃສ່ຢາແນວແລ້ວເນາະ ລີດຢາແນວແລ້ວ ແຕ່ວ່າຍັງບໍ່ທັນເກັບຄວາມລະອຽດຄັກ ສົງໄສຈະຫາກໍໃສ່ເຊົ້ານີ້. ແລ້ວກໍຫ້ອງນີ້ ຫ້ອງນີ້ກໍຖືວ່າເສັດສິ້ນເນາະ ຖືວ່າແລ້ວແຫຼະ ແຕ່ກໍຍັງຊິເກັບຢູ່ ສົງໄສຢາແນວໝົດ ເພາະວ່າຊ່າງອຸ້ມເພິ່ນສັ່ງຢາແນວມາໃໝ່. ອັນນີ້ຄືສີພີ່ນ້ອງ ສີທີ່ໄດ້ເຮົາກຽມມາເນາະ ສາມຖັງ ແລ້ວກໍຍັງສັ່ງເພີ່ມມາອີກ ເພາະວ່າໄປມື້ນັ້ນແມ່ນສີມັນບໍ່ ສີມີ ແຕ່ວ່າສີມັນບໍ່ຄືກັນ ກໍເລີຍເຮົາຕ້ອງໄດ້ສັ່ງ ຈັກໜ້ອຍເພິ່ນເອົາມາສັ່ງ ເອົາມາສົ່ງອີກພີ່ນ້ອງ. ຖືວ່າເຮົາຍັງສັ່ງຫຼາຍຢ່າງຢູ່ເນາະ. ນີ້ດ້ານໃນກໍຊິປະມານນີ້ເນາະ ເລີ່ມເຂົ້າບານເຂົ້າຫຍັງແລ້ວ. ອັນນີ້ແມ່ນເຮົາເຂົ້າບານ ນີ້ ບານປະຕູເຮົາເຂົ້າຮຽບຮ້ອຍ ນີ້ ໂອເຄຢູ່ໄດ້ແລ້ວເນາະ ແປະອອກ ກໍຊິປະມານນີ້ພີ່ນ້ອງ ເຂົ້າບານຮຽບຮ້ອຍແລ້ວນີ້. ນີ້ບານປະຕູງາມໆແລ້ວນີ້ເນາະ ນີ້ບານປະຕູງາມໆເລີຍ ສຸດຍອດ. ນີ້ ອັນນີ້ກໍຄືກັນເນາະ ແລ້ວເຮົາກໍທາສີໃສ່ ນີ້ ຮຽບຮ້ອຍ ຫ້ອງຂອງສາມສາວເພິ່ນນີ້ເນາະ. ອັນນີ້ສີທາໄມ້ຕົວນີ້ເນາະ. ອັນນີ້ແມ່ນໂຄງການທາງດ້ານຫຼັງພີ່ນ້ອງ ດຽວເຮົາໄປເບິ່ງ ດຽວເຮົາຈະອອກໄປເບິ່ງທາງດ້ານນີ້ ດຽວເຮົາຈະໂຄ້ງມານີ້ກ່ອນເນາະ ເຮົາຕ້ອງໄປເບິ່ງກ່ອນ ອັບເດດຕົວນີ້ໃຫ້ທ່ານຜູ້ຊົມໄດ້ເບິ່ງອີກເນາະ. ຄືນີ້ແມ່ນບລັອກຕົວນີ້ຊິເປັນບລັອກຫີນຂອງແທ້ເລີຍພີ່ນ້ອງ ນີ້ ເຊິ່ງວ່າມັນບໍ່ພໍ ເພາະວ່າເຮົາໄດ້ຕໍ່ເຕີມຫ້ອງຄົວອີກເນາະ. ບລັອກນີ້ເຮົາສັ່ງເພີ່ມມາອີກ ບລັອກເກົ່ານີ້ມີລະປະມານ 200 ປາຍຫາ 300 ນີ້ເນາະ ທີ່ປູຢູ່ນັ້ນ ແລ້ວມັນບໍ່ພໍ ເພາະວ່າມີໂຄງການຕໍ່ອີກ ມີຫ້ອງນ້ຳ ແລ້ວກໍຫ້ອງຄົວ ເລີຍຕ້ອງໄດ້ສັ່ງບລັອກເພີ່ມ. ເຊິ່ງວ່າບລັອກໂຕນີ້ເນາະ ຈະແຕກຕ່າງຈາກໂຕນີ້ ໂຕນີ້ນີ້ລາຄາຈະແພງກວ່າເນາະ. ໃນຕອນນັ້ນແມ່ນ ຖ້າເຮົາສັ່ງແມ່ນລາຄາກ້ອນໜຶ່ງ 5500 ບວກຄ່າສົ່ງກໍປະມານຕົກຢູ່ປະມານ 6500 ໂຕນີ້ເນາະ. ແຕ່ໂຕນີ້ແພງ ໂຕນີ້ກ້ອນໜຶ່ງ 6000 ກີບເນາະ ກ້ອນໜຶ່ງ 6000 ກີບ ແລ້ວກະບວກຄ່າຂົນສົ່ງເປັນກ້ອນໜຶ່ງ 7000 ເນາະ. ເຮົາສັ່ງປະມານ 300 ກໍໜ້າຈະພໍ 350 ແຕ່ວ່າເພິ່ນບໍ່ສົ່ງເນາະ ເພິ່ນສົ່ງປະມານ 400 ກ້ອນຂຶ້ນໄປ ເຮົາກໍຈຳເປັນຕ້ອງໄດ້ສັ່ງ 400 ກ້ອນເລີຍພີ່ນ້ອງ. ນີ້ສັ່ງມາເພື່ອຈະມາເຮັດນີ້ແຫຼະ. ມາເບິ່ງທາງດ້ານນີ້ເນາະ ອັນນີ້ຄືແຜນທີ່ຈະເຮັດຫ້ອງຄົວເຮົານີ້ເນາະ. ນີ້ຫ້ອງຄົວຕິດຫ້ອງນ້ຳກັບທີມງານເຮົາ ກໍຊິປະມານນີ້ ເພາະວ່າດິນມັນມີຈຳກັດ ດິນມັນແຄບພີ່ນ້ອງເອີຍ. ນີ້ເນາະ ດິນມັນແຄບ ແລ້ວກໍເລີຍຕ້ອງໄດ້ເຮັດຂະຫຍັບເຂົ້າມາປະມານແມັດ 80 ໂຕນີ້ເນາະ. ປົກກະຕິກະ 2 ແມັດ ເຮົາກໍຕ້ອງໄດ້ຈົ່ງໄວ້ປະມານ 20 ເຊັນເນາະ. ອັນນີ້ເຂົາເຈົ້າຈະເທກໍ່ຝາຊາວກ່ອນ ແລ້ວຈະຊິອັນ ເທຫຍັງເກາະ? ແມ່ນລະ ກໍ່ຝາຊາວກ່ອນ ເທຄານ ເທຄານເນາະ ແລ້ວກໍຈັ່ງຊິເທຄານພີ່ນ້ອງ ເພື່ອໃຫ້ມັນແໜ້ນວ່າຊັ້ນຊະເນາະ ບໍ່ໃຫ້ມັນບ່າມັນລິມັນຫຍັງ. ອັນນີ້ແມ່ນເຮົາຈະ ມັນບໍ່ມີພື້ນທີ່ ເຮົາເລີຍຂຸດຢູ່ທາງດ້ານໃນຂອງບໍລິເວນບ້ານ ເພາະວ່າອອກໄປນີ້ກໍແມ່ນເປັນດິນເຂົາເຈົ້າລະ. ນີ້ແມັດດຽວໜຶ່ງອັນນີ້ເນາະ ນີ້ທາງຂ້າງນີ້ມີແຕ່ແມັດໜຶ່ງຊື່ໆ ພີ່ນ້ອງເນາະ. ບາງເທື່ອບໍ່ຮອດແມັດຊ້ຳ ນີ້ກໍເປັນດິນຂອງເພິ່ນແຫຼະ. ເຮົາກໍຕ້ອງໄດ້ເຮັດຕາມຂອບເຂດຂອງດິນຂອງເຮົາເອງ ຂອງສາມສາວເອງເນາະ. ອັນນີ້ບານນີ້ຍັງເຂົ້າບໍ່ທັນແລ້ວພີ່ນ້ອງເນາະ ບານເຂົ້າບໍ່ທັນແລ້ວ ເພາະວ່າງານໂຕນີ້ເປັນງານເລັ່ງດ່ວນ ງານເລັ່ງດ່ວນຕ້ອງໄດ້ເຮັດໂຕນີ້ກ່ອນ. ນີ້ ບລັອກອັນນີ້ບໍ່ມີແຕກ ບລັອກສົມລາຄາມັນຢູ່ ກ້ອນ 7000 ເນາະ. ສົມລາຄາກ້ອນ 7000 7000 ກີບ ຖືວ່າແພງແຫຼະ ຄັນມາທຽບໃສ່ຢູ່ເມືອງນອງມີແຕ່ກ້ອນ 5000. ວັດສະດຸອຸປະກອນຢູ່ພີ້ແພງໝົດພີ່ນ້ອງເອີຍ ແພງທຸກຢ່າງ. ຢູ່ທ່າແຂກກໍ 4000 ກີບ ຢູ່ທ່າແຂກ 4000 380 ບໍ່ແມ່ນ 4000. ເບິ່ງນີ້ ແຕ່ມາຢູ່ພີ້ນີ້ແພງ ອີ່ສັງກໍແພງ ສິນຄ້າແພງ. ຄືອັນອ້າຍຮັກຢູ່ຕາໂອ້ຍເວົ້ານັ້ນແຫຼະ ສ້າງເຮືອນຢູ່ພີ້ນີ້ໄດ້ຫຼັງໜຶ່ງ ຢູ່ສາລະວັນໄດ້ສອງຫຼັງ ເພາະວ່າຄ່າ ມີແຕ່ເຈົ້າ ຄ່າວັດສະດຸອຸປະກອນມັນອັນນັ້ນເນາະ ເຂົາຂຸດບໍ່ໄດ້ ລົງໄປນີ້ ລົງຂຸດ ຂຸດລົງຕື່ມ ຂຸດລົງຕື່ມ ເອີ ຂຸດລັນລົງ ລັນລົງ ຈັ່ງວ່າໃຫ້ມັນຈັດລະດັບ ໃຫ້ມັນເອົາພື້ນເຮືອນເປັນຫຼັກ ຈັ່ງວ່າ ແພງກວ່າລົງເມັດລະ ຂຸດລົງເຄິ່ງເລີຍເນາະ ເຈົ້າ. ທໍ່ນີ້ຫ້າທໍ່ເນາະ ເຮົາສັ່ງນີ້ພີ່ນ້ອງ ຫ້າທໍ່ທີ່ເຮົາສັ່ງເອົາລົງ 2 ແມັດປາຍ 2 ແມັດປາຍນີ້ແຫຼະ ປະມານນີ້ແຫຼະເນາະ. ກໍຊິບໍ່ມີໃຜດອກ ມີແຕ່ສາມສາວນີ້ແຫຼະຢູ່ນີ້ເນາະ ກໍກຸ້ມດົນຢູ່ດອກພີ່ນ້ອງເອີຍ. ພີ່ນ້ອງ ອັບເດດລ່າສຸດເລີຍ ຕອນນີ້ຊ່າງອຸ້ມເພິ່ນສັ່ງປູນ ແລ້ວກໍເຫຼັກເນາະ ທຸກສິ່ງທຸກຢ່າງນີ້ມາອີກ. ປູນນີ້ເພິ່ນສັ່ງມາເພີ່ມອີກເນາະ ເຕັມຫຼັງລົດ. ໂອ້ ອັນນີ້ກໍມາອີກເນາະນີ້ເນາະ ຖືວ່າມາຄົບເລີຍມື້ນີ້ເນາະ. ສັງກະສີ ອາລູຊິງນີ້ຈັກແຜ່ນນີ້ເຈົ້າ? ແປດແຜ່ນເນາະ. ໂອ້ ນີ້ຕໍ່ ນີ້ຄືເຮົາຈະມາຕໍ່ຫ້ອງຄົວ ຫຼືວ່າຕໍ່ຄົວພີ່ນ້ອງ. ນີ້ ເຂົາເຈົ້າຫາກໍມາຮອດເນາະ. ນີ້ເຫຼັກເສັ້ນເຫຼັກຫຍັງກໍກຽມມາທີ່ຈະມາເຮັດທາງດ້ານຫຼັງນັ້ນລະ ໃຫ້ມັນສຳເລັດ ເພາະວ່າມີໂຄງການຕໍ່ທາງດ້ານຫຼັງເນາະ. ປົກກະຕິນີ້ກໍຖືວ່າຈະເກັບລາຍລະອຽດເກັບງານແລ້ວໄດ໋ນີ້ນະເນາະ. ທີມງານຊ່າງອຸ້ມເພິ່ນກໍເລັ່ງງານເຕັມທີ່ເລີຍ. ແລະ ໂຕນີ້ກໍຄືກຳລັງປັດ ກຳລັງກວາດອອກ ແລ້ວກໍຊິເອົານ້ຳຫົດໃຫ້ມັນປຽກເນາະ ເພື່ອເວລາເຮົາຕິດກະໂຫຼມັນຫຍັງ ມັນຈັ່ງແໜ້ນ ມັນຈັ່ງຢູ່. ທາງນີ້ກໍມາຮອດແລ້ວພີ່ນ້ອງ. ມືຖື ມືຖືອາໂລ ອາໂລບໍ່? ເອີ ມືຖືອາໂລ. ມືຖືໄປຢູ່ລົດ. ອັນນີ້ເຮົາມາຕິດ ຊິຕິດອັນນີ້ເນາະ ຊ່າງກໍມາພ້ອມກັນເລີຍພີ່ນ້ອງ. ເພິ່ນຊິມາຕິດ ໃສ່ປະຕູມ້ວນ ສອງວົງພີ່ນ້ອງ ນີ້ມາພ້ອມກັນເລີຍເດ້. ເພິ່ນກຳລັງກະກຳລັງຫຍັງຢູ່ເນາະ. ເອົາ ແລ້ວເຮົາຍ້າຍ ຍັບມາພີ້ ນີ້ຄືຕິດ ໂອ້ ລຽບຮ້ອຍແລ້ວເນາະນີ້ເນາະ. ນີ້ ຕຶບ ໂອເຄ. ລຽບຮ້ອຍເລີຍເດ້ພີ່ນ້ອງເອີຍ ເສັດໃກ້ຊິແລ້ວແລ້ວ ຍັງແຕ່ເພິ່ນຊິຕິດລູກບິດໃສ່ເນາະ ປະຕູລູກບິດໃສ່ນີ້. ເພິ່ນກຳລັງວາງແຜນເຄຍຢູ່ພີ່ນ້ອງ. ຫ້ອງນີ້ກໍຍັງບໍ່ທັນແລ້ວເນາະ ໂຕນີ້ເນາະ. ໂອ້ ແລ້ວແລ້ວໂຕນີ້ກະ ນີ້ ໂອ້ ຕໍ່ແຕ່ໃສ່ລູກບິດແລ້ວກໍລຽບຮ້ອຍໂຕນີ້ເນາະ. ໂອເຄເດ້ນີ້ແຫຼະພີ່ນ້ອງເອີຍ ນີ້ ໂອ້ ຄັກຫຼາຍ ຄັກຫຼາຍ ລຽບຮ້ອຍແລ້ວພີ່ນ້ອງ. ຫ້ອງນີ້ທໍ່ແຕ່ຈັກໜ້ອຍນີ້ຍັງທາສີບານປະຕູກໍລຽບຮ້ອຍແລ້ວ. ກໍຄືບໜ້າໄປຫຼາຍແລ້ວ. ມາແຕ່ເຮືອນເຄື່ອງບໍ່ທັນໄດ້ຢູ່ ໂອ້ຍ ນັ່ງນະ ກໍນັ່ງກ່ອນແລ້ວກໍເມື່ອຍ 2 ໂມງ ບອກວ່າ 2 ໂມງ ເອົາໄວ້ທາງຫຼັງບໍ່ນີ້ ໄວ້ໃນພຸ້ນເລີຍກໍໄດ້. ໂອເຄ ເຈໆ ນັ້ນເລີຍ. ເອົາປ່ອຍເນາະ. ໂອເຄ ສ້າງມາພ້ອມກັນເລີຍເນາະ ສະບາຍ. ປະຕູມ້ວນສອງກໍ ແລ້ວນີ້ໄປຕໍ່ອີກເນາະ ມີຫຼາຍ ມີຫຼາຍງານເດ້ພີ່ນ້ອງ. ນີ້ປະຕູມ້ວນມາແລ້ວ ນີ້ເນາະ ນຳບໍ່ໄດ້ ໄປເອົາຊ່າງນີ້ຕິ. ໂອ້ ຊ່າງກໍຄືວ່າແຫຼະ ຊ່າງກໍໃສ່ວອມແລ້ວ ໃສ່ວອມແລ້ວບໍ່ເຫັນໜ້າໃຜເລີຍ. ນີ້ ໂອ້ ຄັກເນາະ ໃສ່ລົດຕູ້ນີ້ກໍມາກໍໄດ້ເນາະ. ໂອ້ຍ ທຳມະດາ ລົດລຸຍແມ່ນບໍ່ນີ້? ລົດລຸຍໂດຍສະເພາະເນາະ. ແມ່ນ ແຕ່ຫວຽດນາມພຸ້ນ ພຸ້ນນະ ບໍ່ແມ່ນຂອງທຳມະດາພີ່ນ້ອງ ຊ່າງຫວຽດນາມ ເພາະວ່າທາງນີ້ມັນຕິດຫວຽດເນາະ. ຊ່າງນີ້ເປັນຄົນລາວເດ້ພີ່ນ້ອງ. ຊ່າງຄົນລາວ ແຕ່ວ່າ ຫົວເມົາຄົນຫວຽດ ຄົນຫວຽດແມ່ນບໍ່? ນີ້ແຫຼະ ປະຕູມ້ວນມາແລ້ວ ຖືວ່າສາມສາວຍັງບໍ່ໄດ້ເຫັນ ຍັງບໍ່ໄດ້ມາຢູ່ເນາະ ສົງໄສໄປເຮັດວຽກ. ລາວມີແລ້ວ ໂອ້ ລະດັບຕິດຕັ້ງເລີຍ ບໍ່ຕ້ອງຫ່ວງຫັ້ນບໍ່. ປູນຍັງບໍ່ພໍ ຕ້ອງສັ່ງມາອີກ ເພາະວ່າຕ້ອງໄດ້ເທພື້ນອີກ ຫຼາຍຢ່າງພີ່ນ້ອງເອີຍ. ຖືວ່າມາພ້ອມກັນເລີຍເນາະ ງານນີ້ເປັນງານດ່ວນ. ຕອນນັ້ນກໍກຳລັງເອົາປະຕູມ້ວນລົງມາ ເພິ່ນຕິດຕັ້ງ. ເຫຼັກອັນນີ້ຄືເຫຼັກໃຫຍ່. ໃສ່ຈັກປັ່ນໄຟເນາະ. ແມ່ນ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.